ຮືອນນ້ອງໄຊພີ່ນ້ອງເນາະ. ເຕັມໃຈກໍຢາກໃຫ້ມັນຮອດໄວໆພຸ້ນແຫຼະ ລາວວ່າວັນທີ 14 ເນາະ ຊິຂຶ້ນຢູ່ແຫຼະເນາະ. ກໍລໍໄປກ່ອນເນາະ ໄຟກໍຍັງບໍ່ມາຊ້ຳ. ບໍ່ ໃນໃຈຂ້ອຍຢາກໃຫ້ເຮືອນ ຂ້ອຍຢາກຢູ່ໄວ ແຕ່ໃນໃຈຂ້ອຍນະ ຢາກໃຫ້ຂຶ້ນເຮືອນໄວ ແຕ່ອັນນັ້ນຄິດໄປຄິດມານະ ບໍ່ຢາກ ກໍຄິດໄປ ຄັນອັນນັ້ນ ຄັນຂຶ້ນໄວ ນ້າບ່າວກໍບໍ່ໄດ້ມາຫາຂ້ອຍອີກ. ໂອ້ຍ ນ້າບ່າວກໍມາຫາຄືເກົ່າ ນ້າບ່າວຊິໄປທາງໃດ ຢູ່ແຖວນີ້ແຫຼະ ຮັກແພງກັນຄືເກົ່າແຫຼະ. ໂດຍ ທີມງານບໍ່ FC ກໍຢາກເບິ່ງເຈົ້າຄືເກົ່າແຫຼະ. ແມ່ນ ໂດຍ ແຕ່ວ່າກໍຊິບໍ່ຮູ້ແຫຼະພີ່ນ້ອງເນາະ ຄັນວ່ານ້ອງໄຊ ອັນ ຂຶ້ນຢູ່ເຮືອນແລ້ວຮຽບຮ້ອຍ ແຕ່ວ່າຊິອາທິດໜຶ່ງເຫັນກັນໜຶ່ງວ່າຈັກ. ພໍແລ້ວ ຢ້ານນ້າບ່າວແລ້ວໄປ ຢ້ານນ້າບ່າວແລ້ວບໍ່ໄດ້ໄປຫາຂ້ອຍ. ອ້າວ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງໃກ້ທາງໄກເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອນ Channel ເນາະ. ມື້ນີ້ກໍຢູ່ທີ່ບ້ານຂອງນ້ອງໄຊເພິ່ນ ພີ່ນ້ອງເອີຍ. ມື້ນີ້ທາງຊ່າງເພິ່ນເນາະ ເພິ່ນກໍມາເທກັນເປື້ອນ ພີ່ນ້ອງເອີຍ ເທກັນເປື້ອນຕາລ່າງເຮືອນເນາະ. ກຳລັງເທ ພີ່ນ້ອງ ກຳລັງປະສົມປູນເທເນາະ ໄດ້ ນີ້ເນາະ ເພິ່ນຫາກະເທໄດ້ສ່ຳນີ້ ພີ່ນ້ອງເອີຍ ຍັງບໍ່ທັນແລ້ວເນາະ ກໍລົງມືມື້ແລກ ພີ່ນ້ອງເອີຍ. ສະບາຍດີເດີທາງຊ່າງເນາະ. ໂອ້ຍ ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ ຍັງ. ອໍ ກຳລັງປະສົມປູນ ພີ່ນ້ອງເອີຍ. ຄິດວ່າແລ້ວບໍ່ມື້ນີ້? ມື້ ເປັນຊ່າງໃນບ້ານນີ້ບໍ່? ອໍ ຊ່າງ ນ້ອງຊາຍ. ອໍ ເຈົ້າ ຄືເຈົ້ານີ້ເປັນອ້າຍລະບໍ່? ອ້າຍບ່າວບຸນຄົງບໍ່? ອໍ ແຕ່ວ່າພີ່ນ້ອງກັນເອງ ພີ່ນ້ອງເອີຍ ມາເຮັດຊ່ອຍກັນເນາະ. ຊ່ອຍກໍຊ່ອຍຊ້ຳໄປ ຄືວ່າແຫຼະ ເພິ່ນມີເຂົາຊ່ອຍນະ. ໂດຍ ລາວຊ່ອຍເຮົາຢູ່. ອັນນີ້ບ້ານດຽວກັນເບິດລະວ່ານີ້? ບ້ານອື່ນ. ອໍ ບ້ານອື່ນ. ຈ້າງເຮົາເຮັດນຳ ເຮັດນຳກັນແຫຼະ ພີ່ນ້ອງກັນ. ອໍ ແບບວ່າຍາດຕິພີ່ນ້ອງກັນເບິດເລີຍເນາະ. ພາກັນມາຊ່ອຍກັນ. ໂດຍ ພີ່ນ້ອງນີ້ເນາະ ກຳລັງເທໄດ້ສ່ຳນີ້ ພີ່ນ້ອງເອີຍ. ມີເພິ່ນເອົາໄມ້ເນາະໃສ່ອັນນີ້ ບໍ່ໄດ້ໃສ່ເຫຼັກໃສ່ຫຍັງ. ບໍ່ ໃສ່ໄມ້ສານເອົາ. ອໍ ໄມ້ສານນະ ເອີ້ນໄມ້ຫຍັງອັນນີ້? ໄມ້ດຽວກັນນະ ທາງບໍ່? ລະ ໄອ້ດວງເພິ່ນ ໄອ້ດຽວນະ. ອໍ ໄມ້ພຸງ ອໍ ສານໄມ້ພຸງເອົາ ພີ່ນ້ອງເອີຍ. ເພິ່ນບໍ່ໄດ້ໃສ່ເຫຼັກໃສ່ຫຍັງ ໃສ່ໄມ້ອັນນີ້ກໍດີຄືກັນ ພີ່ນ້ອງ. ອໍ ໃສ່ອັນນີ້ກໍແໜ້ນຄືກັນ ພີ່ນ້ອງ. ພີ່ນ້ອງເອີຍ ເພິ່ນຫາກັນເລີ່ມມາເຮັດມື້ນີ້ເນາະ ເທກັນເປື້ອນ ເປື້ອນເທຕາລ່າງ. ໂອ້ ມື້ນີ້ຕັ້ງແດດຮ້ອນແຮງອີ່ຫຼີ ພີ່ນ້ອງເອີຍ ແດດຮ້ອນ ຮ້ອນຂະໜາດ ນອນຍາມຄ່ຳກາງຄືນກໍ ໂອ້ ເປີດພັດລົມກໍຍັງຮ້ອນ. ສີ່ຄົນ ພີ່ນ້ອງ ສີ່ຄົນເນາະ ເຮັດຊ່ອຍກັນ. ປູນເພິ່ນກໍໃສ່ປູນແດງ ພີ່ນ້ອງ ໃສ່ປູນແດງມັນຈັ່ງແຫ້ງໄວ. ພັກຜ່ອນກິນເຂົ້າກິນນ້ຳກ່ອນ. ໂອ້ຍ ຊ່າງເພິ່ນພັກກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ເພິ່ນຫາກະນັ້ນຫວ່າງເຊົ້ານີ້ພີ່ນ້ອງ ຍັງບໍ່ທັນແຫ້ງ. ເຮືອນນ້ອງໄຊກະພຸ້ນແຫຼະພີ່ນ້ອງເອີຍ ເທກັນເປື້ອນແລ້ວ ເຂົ້າຟືນເຂົ້າໄຟພຸ້ນເນາະ ດຽວຊິຂຶ້ນຢູ່ພີ່ນ້ອງເອີຍ. ຊ່າງກະໄຄແນ່ ກະເປັນບໍ່ແມ່ນຄົນອື່ນຄົນໄກເນາະ ກະຊິເປັນຍາດຕິພີ່ນ້ອງຂອງເພິ່ນແຫຼະ ມາເຮັດຊ່ອຍກັນ. ທາງໃນສວນຜັກເພິ່ນພີ່ນ້ອງເອີຍ ອ້ອມແລ້ວແຫຼະເນາະ ເພິ່ນອ້ອມຜ້າໄວ້ແລ້ວແຫຼະພີ່ນ້ອງ ລໍແຕ່ຂຸດຄະນານຜັກປູກພີ່ນ້ອງ ບັດນີ້. ເມື່ອວານນີ້ບ່າວບຸນຄົງເພິ່ນອ້ອມຜ້າແຍງ ເຮັດຄັກອີ່ຫຼີພີ່ນ້ອງເອີຍເນາະ ອ້ອມຜ້າແຍງໄວ້ປູກຜັກ ປູກຜັກໄວ້ກິນພີ່ນ້ອງເອີຍເນາະ ຂຸດຄະນານຜັກໄວ້ປູກໄວ້ຫຍັງ ນ້ຳກະຫົດ ຕັກນ້ຳໃນໜອງພີ່ນ້ອງເອີຍ ຂຶ້ນມາຫົດເນາະ. ຄັກເລີຍພີ່ນ້ອງເອີຍ ກັນເປັດກັນໄກ່ ໄກ່ນີ້ຄືຊິເຂົ້າບໍ່ໄດ້ພີ່ນ້ອງເອີຍ ຢ້ານແຕ່ເປັດເນາະ ຢ້ານເປັດ ຢ້ານມາລົງມາຫຼິ້ນນ້ຳນີ້ພີ່ນ້ອງ ຢ້ານຂຶ້ນມາ ແຕ່ໄກ່ນີ້ຄືຊິບໍ່ລົງບໍ່ເຂົ້າເນາະ. ເພິ່ນເອົາໄມ້ມາຕີຂອບໄວ້ພີ່ນ້ອງ ຕີຂອບຂັ້ນໄວ້ເນາະ. ນີ້ເພິ່ນຍັງບໍ່ທັນຂັດພີ່ນ້ອງ ຍັງບໍ່ທັນຂັດມັນເນາະ ຖ້າຂັດມັນມັນກະຊິລຽບຊິນຽນພີ່ນ້ອງ. ມີແຕ່ກິນເຂົ້າສອງຄາບ ກິນຕອນ 11 ນີ້ເນາະ ທາງນີ້ຊ່າງກຳລັງໝາກປູນໄວ້ເນາະ ໝາກປູນໄວ້ ໝາກປູນໄວ້ພີ່ນ້ອງ ໃນລົດເຂັນກະ ເນາະ ທາງຊ່າງ ເພິ່ນຢຸດພັກກິນເຂົ້າກິນນ້ຳພຸ້ນແຫຼະພີ່ນ້ອງ ກິນເຂົ້າກິນນ້ຳແລ້ວເພິ່ນຈັ່ງຊິລຸຍງານຕໍ່ ລຸຍວຽກຕໍ່ເນາະ. ເນາະ ຄືທາງນີ້ເພິ່ນອັນນັ້ນສາດໄມ້ໄວ້ ເພິ່ນຊິໄວ້ບ່ອນເທປູນໃສ່ພີ່ນ້ອງນີ້ເນາະ ເທລອບເຮືອນເລີຍ. ບໍ່ຮູ້ວ່າທາງຊ່າງເພິ່ນຊິໃຊ້ເວລາຈັກມື້ເນາະ ຈັ່ງຊິແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ວັນນີ້ກໍຊື້ຂະໜົມມາຝາກນ້ອງໄຊເພິ່ນເນາະ ເຂົ້າຕົ້ມຂະໜົມນະພີ່ນ້ອງເອີຍ ມາຝາກນ້ອງເພິ່ນ. ພຸ້ນເນາະ ທາງນ້ອງໄຊເພິ່ນກຳລັງກິນເຂົ້າກິນນ້ຳ. ກຳລັງກິນເຂົ້າກິນນ້ຳ. ສະບາຍດີ ບ່າວບຸນຄົງ ກິນເຂົ້າກິນນ້ຳແລ້ວບໍ່? ໂດຍ. ອໍ ພຸ້ນເນາະ ທາງນ້ອງໄຊ. ສະບາຍດີ ສະບາຍດີທາງບ່າວບຸນເນາະ ສະບາຍດີທາງບ່າວໄລ ສະບາຍດີບ່າວນ້ອຍ ທາງນ້ອງໄຊ ສະບາຍດີ. ໂດຍ ສາວ ຊື້ຂະໜົມມາຝາກນ້ອງໄຊເພິ່ນພີ່ນ້ອງເອີຍ. ກຳລັງພາກັນກິນເຂົ້າ. ໄດ້ຫຍັງກິນນີ້? ອາຫານບ່າວໄລຊື້. ອາຫານບ່າວໄລ. ໂດຍ. ມີຫຍັງແດ່? ຈັກຊິວ່າຫຍັງ ຂ້ອຍກໍ ຜັດຫຼືຫຍັງ? ຜັດໄກ່ຫຼືຂົ້ວ ຜັດໄກ່ ເນາະ ຂົ້ວໄກ່ນີ້ແຫຼະ. ຂ້ອຍກໍມີຄືກັນເດີນ້ອງໄຊນີ້ ຄື ໂລກ ຂອງຫວານ ອັນນັ້ນ ຢາດີເບົາຫວານ ຢາດີເບົາຫວານຂອງຂ້ອຍ. ເອົ້າ ໄກ່ບັກຈໍບໍ່? ຮະ? ບໍ່ແມ່ນ. ໂອ້ຍ ເຈົ້າວ່າມາຫຍັງຊະ? ເອົ້າ ເບິ່ງດູ ເຈົ້າວ່າຫຍັງ? ຂະໜົມ. ບໍ່ແມ່ນຂະໜົມ ຄືເຂົ້າໄກ່. ເບິ່ງດີໆ ເບິ່ງດີໆ ເຈົ້າວ່າແມ່ນຫຍັງອັນນັ້ນ? ໄກ່ບັກໂຈນ ມັນປຸກໃຫ້ລຸກແຕ່ເຊົ້າ ແມ່ນຫຍັງເນາະ? ແມ່ນຫຍັງເນາະ? ເຄີຍກິນຢູ່ບໍ່? ບໍ່ເຄີຍ. ຂະໜົມບໍ່? ລອງຊີມເບິ່ງເອົາ ລອງຊີມເບິ່ງວ່າຊັ້ນ ນ້ອງ. ທາງສາວດາບໍ່ເຄີຍກິນບໍ່? ບໍ່. ຫອມບໍ່? ບໍ່ວ່າ ກໍບໍ່ເຄີຍເຫັນ. ບໍ່ເຄີຍເຫັນຊ້ຳ. ບໍ່ເຄີຍເຫັນ. ຕາຍບາດນີ້ ບໍ່ນ້ອຍຄິດວ່າອັນ ມັນຊິກິນໄດ້ບໍ່? ລອງເບິ່ງດູ ລອງເບິ່ງດູ. ຖ້າມັນກິນບໍ່ໄດ້ກໍໄປບົດໃສ່ໂຮງສີເດີ ມັນແຂງ. ເອົາມັນອອກມາເປັນຕອນຄືຮຳນີ້ ຈ້ຳກິນບາດນີ້. ຜູ້ເຖົ້າມັກກິນແທ້ໆນີ້. ແມ່ນ ຂອງຜູ້ເຖົ້າ ແຕ່ວ່າຜູ້ໜຸ່ມກໍກິນໄດ້. ແມ່ນ. ເດັກນ້ອຍກິນໄດ້ ຜູ້ໃຫຍ່ກິນດີ ພີ່ນ້ອງເອີຍ. ກິນກັບເຂົ້າ ເວລາບໍ່ມີແນວກິນກໍພໍໄດ້ແກ້ຂັດໄດ້ຢູ່ເດ້. ແມ່ນ ນ້ຳຕານນ້ອຍ ນ້ຳຕານນ້ອຍ ນ້ຳຕານກ້ອນ ແຕ່ມັນປະສົມ ພີ່ນ້ອງເອີຍເນາະ ເພາະວ່າມັນຂຶ້ນຍາກຄູ່ມື້ນີ້ ເພາະວ່າຕົ້ນມັນສູງ ເຂົາວ່າຊິບັກກໍຄືຊິດັບ ພີ່ນ້ອງເອີຍ ບັກບໍ່ໄດ້ ກິນໄດ້ແຕ່ໝາກມັນຫັ້ນແຫຼະ ນ້ຳອ້ອຍ ພີ່ນ້ອງ ປົນນ້ຳຕານກ້ອນຫັ້ນແຫຼະ ຢາດີເບົາຫວານ ຢາດີເບົາຫວານ. ປັນຈັ່ງໃດນ້ອງໄຊ ແຊບບໍ່? ຫວານ. ມັນຫວານນັ້ນແຫຼະ ຄືນ້ຳຫວານ. ຕ້ອງກິນກັບເຂົ້າ. ຄັນວ່າຜູ້ໃດມັກຫວານກະແຊບເນາະ. ແມ່ນ. ອັນນີ້ໄປໃຫ້ຕູ້ເດີ ເພາະວ່າເຈົ້າບໍ່ກິນກໍໄປໃຫ້ຕູ້ ຝາກຕູ້ເພິ່ນນັ້ນແຫຼະ. ເຈັບແຂ້ວ. ກິນແລ້ວເຈັບແຂ້ວ. ເຄີຍກິນກັບເຂົ້າເດີ. ແມ່ນ ຂ້ອຍກໍເຄີຍກິນກັບເຂົ້າ. ແຊບ. ເຄີຍກິນກັບເຂົ້າ ຄືນ້ອງໄຊເພິ່ນຢ້ານເປັນໂລກເບົາຫວານ ເພິ່ນຊິບໍ່ກິນດອກພີ່ນ້ອງເອີຍ. ຖ້າໄປຕ້ອງໄປໃຫ້ຕູ້ເພິ່ນພຸ້ນແຫຼະ ຕູ້ເພິ່ນຢູ່ເຮືອນເນາະພີ່ນ້ອງ. ເອົາຝາກໄປໃຫ້ຕູ້ເຈົ້າເດີ. ໂອເຄ ສະດຽວໃຫ້ທາງບ່າວຈອນບ່າວນ້ອຍເພິ່ນ ໂດຍ ຄຸຍກັບນ້ອງໄຊເພິ່ນກ່ອນເນາະ. ໂດຍ. ສະບາຍດີເດີ. ສະບາຍດີມາໄລເດີ. ໂດຍ. ເປັນຈັ່ງໃດສວນຜັກເຈົ້າ ນ້ອງໄຊ? ສວນຜັກເຈົ້າ ມື້ໃດຊິຂຸດຂະໜານຜັກ? ມື້ໃດລົງມື? ມື້ແລງ. ແລງບໍ່? ຢ່າວ່າຕອນນີ້ ກິນເຂົ້າແລ້ວກໍລົງຕອນນີ້ເລີຍ. ຂ້ອຍຢ້ານຫຼຽວບໍ່ເຫັນນ້ອງໄຊຢູ່ ເຂົ້າໄປລົງ ຂ້ອຍຢ້ານ ລົງຕອນນີ້ມີແຕ່ເສື້ອຍາວ. ເຂົາຄືລື ບອກເລີຍ ເຂົາຄືລື. ມັນແດດພີ່ນ້ອງ. ແດດເນາະ. ພຸ້ນແຫຼະ ຖ້າແດດອ່ອນພຸ້ນແຫຼະ. ແມ່ນ. ມັນຈັ່ງ ຂ້ອຍຢ້ານເຈົ້າເປັນໄຟຢູ່ ບໍ່ແມ່ນເປັນລົມດອກ. ແດດອ່ອນຈັ່ງເສຍຫຍ້າ ເສຍຫຍ້າ ທຳຄວາມສະອາດ ຂຸດ. ຍັງຂາດຫຍັງແດ່ນີ້? ຂະໜານຜັກເນາະ. ສາວດາວ ຜັກກາດ ຍັງຂາດຜັກກາດເນາະ. ແລ້ວຫຍັງອີກບັດນີ້? ມີຜັກຫຍັງແດ່ຢາກໄດ້? ຂ້ອຍຊື້ມາກໍຍັງບໍ່ຄົບດອກ ເພາະວ່າຂ້ອຍດຶງມົ້ວ ດຶງທຸດເອົາ ທຸດເອົາໃນຮ້ານ. ຂ້ອຍມີຢາກ ແມ່ຂ້ອຍ ຫາຊິຊື້ຜັກຫອມ. ຜັກຫອມຫຍັງ? ຫອມເສີມບໍ່? ຫອມບົວ. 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 ອໍ ຍັງຫອມບົວ. ອໍ ຍັງຫອມບົວ ເປັນຫົວເນາະ. ຂ້ອຍນະ ຂ້ອຍຢາກໄດ້ໝາກແຕກ. ໝາກແຕກ ໝາກແຕກ ມີບໍ່? ມີແລ້ວ. ມີແຕ່ ບ່າວນ້ອຍເອົາໃຫ້ມື້ວານ. ຖົງດຽວບໍ່? ໄດ້ ດຽວມື້ໜ້າ. ຄືນ້ອງໄຊນີ້ມັກກິນໝາກແຕງ. ໂດຍ. ອໍ ມັກກິນໝາກແຕງ ກໍເລີຍຢາກປູກໝາກແຕງ. ເຫັນໝາກແຕງຢູ່ໃສກໍລັກເອົາ. ຂ້ອຍຄືກັນ ປູກຢ່າໃສ່ອັນນັ້ນເດີ ເຈົ້າຢ່າໃສ່ອັນສານເຄມີເດີ ໃສ່ແຕ່ປຸ໋ຍພໍເດີ. ໂດຍ. ເຮົາໃສ່ແຕ່ອັນມູນແບ້ ມູນງົວກໍພໍ. ໃສ່ແຕ່ຂີ້ເປັດ ບໍ່ແມ່ນ ໃສ່ແຕ່ ເຮົາໃສ່ຂີ້ເປັດເຮົາ. ໃສ່ຫຍັງກໍໄດ້ນະ ຄະແນນມັນນອກຈາກພວກປຸ໋ຍບໍ່ ສານເຄມີນະ ເຮົາກິນແລ້ວມັນຊິແພ້ສຸຂະພາບເນາະ. ແມ່ນ. ເຮົາບໍ່ມີປຸ໋ຍດອກ ບໍ່ມີປຸ໋ຍ ບໍ່ມີສານເຄມີ ມີແຕ່ຂີ້ກັບຍ່ຽວ. ແຊບແລ້ວນະ. ມີແຕ່ໃສ່ຝຸ່ນໃສ່ຫຍັງທຳມະຊາດເນາະ. ທຳມະຊາດ ກອບແຊບໄດ໋ ໝາກແຕງນ້ອຍ. ໂດຍ. ເອີ ຂ້ອຍກໍລືມວ່າໝາກແຕງນ້ອຍຫຼືໝາກແຕງໃຫຍ່ ຂ້ອຍໃຫ້ເຈົ້າມື້ວານ. ແຕງຫຍັງ? ໝາກແຕງໃຫຍ່. ແຕງໃຫຍ່ ແຕງແບບກາງໆ ແບບວ່າມັນຊ່ຳແຂນ ໝາກແຕງນ້ອຍໆ ໃສ່ໂປຣຕີນນີ້ແຊບເດ້. ເຂົາເອີ້ນໝາກແຕງ ໝາກແຕງ ແຕງຂີ້ໄກ່ບໍ່? ໝາກແຕງນ້ອຍໆ. ກູວ່າແມ່ນບ່າວລັກຈັກໝາກແຕງນ້ອງປູ. ຂ້ອຍຊິຊື້ໝາກແຕງນ້ອຍມາໃຫ້ປູກ ແລ້ວກໍບາດມັນໃຫຍ່ແລ້ວ ຂ້ອຍກໍຊິມາແວ່ປິດກິນນຳເດີ. ແມ່ນ ໂດຍ. ມັນເປັນ ຢ້ານບໍ່ເປັນ. ຊິເປັນຫຼືບໍ່ເປັນເນາະ? ໂດຍ. ເປັນນະ ນ້ອງໄຊປູກເນາະ ເອົາຈົນລາມໄປຮອດຫ້ອງຂ້ອຍພຸ້ນ ເປັນ ລາມໄປຮອດພຸ້ນເດີນ້ອງໄຊເດີ. ເອີ ປູກໝາກອຶກະໃຫ້ມັນເປັນໝາກ ຄ່ອຍຮອດຫ້ອງ ຂ້ອຍປູກ ຂ້ອຍຊິມຸງກິນຢູ່ພຸ້ນ. ມີຫຍັງແດ່ທີ່ວ່ານ້ອງໄຊຢາກປູກນີ້ ຍັງຂາດຫຍັງແດ່? ໝາກເຜັດມີແລ້ວ. ໝາກເຜັດມີ ເຜັດມີແລ້ວ. ເຄືອກັບແທ້ ແມວ. ໝາກບວບກໍມີແລ້ວ. ຂາດແຕ່ອັນນັ້ນ ເຫັນ ຂາດແຕ່ອັນນັ້ນ ຂາດຜັກບົວລະ ຂາດຜັກກາດ. ຜັກກາດ. ໂອ້. ຜັກກາດແບບນັ້ນ ຜັກກາດແບບຫວານນັ້ນ ນຳບ່າວຊື້ນະ ຜັກກາດແບບຂົມ. ໂອ້ ຜັກກາດ ອໍ ຢາກໄດ້ຜັກກາດດອກບໍ່? ໂດຍ ຜັກກາດດອກ. ອໍ ຢາກໄດ້ຜັກກາດດອກຕົ້ນໃຫຍ່ໆເນາະ. ຜັກກາດດອກ ແລ້ວກໍຜັກກາດຫໍ່ທີ່ວ່າກິນກັບເນື້ອກັບປຸ້ນແດ່ເນາະ. ກິນກັບຂີ້ເຫຍື້ອ ກໍແມ່ນ. ຜັກຫອມປ້ອມມີແລ້ວບໍ່? ປ້ອມມີແລ້ວ. ມີແລ້ວເນາະ. ເພິ່ນປູກກໍໜ້າຊິງາມຢູ່ພີ່ນ້ອງເອີຍ ຕັກນ້ຳໜອງ ຫົດເນາະ. ແຄມໜອງແດ່. ຮົ້ວໄປກໍອ້ອມແລ້ວແຫຼະພີ່ນ້ອງເອີຍ. ອີ່ໂຕນໄດ້ກິນບໍ່ໝົດເຂົ້ານີ້ເວີຍ ຊິກິນໃຫ້ໝົດກ່ອນ. ອໍ ກິນນີ້ບໍ່? ແມ່ນໆ ອີ່ໂຕນເດ້ ພີ່ນ້ອງ ເດ້ ອັນປອງປາບໍ່ຕຽງທອງ. ປອງປາບໍ່ຕຽງ. ບໍ່ຕຽງ. ບໍ່ຕຽງມາຮອດພີ້ພີ່ນ້ອງເອີຍ. ເບື່ອແລ້ວບໍ່ຕຽງ. ເມື່ອຍບໍ່? ເດ້ ລາວນັ່ງຢູ່ນີ້ນະ. ເບື່ອແລ້ວ ກິນຕະຫຼອດແລ້ວບໍ່ຕຽງ. ກິນຕະຫຼອດແລ້ວບໍ່? ກິນດຸແລ້ວບໍ່? ແມ່ນ. ອໍ ໂອ້ ດົນໆກິນເທື່ອໜຶ່ງອາດຊິແຊບ. ກະຕຸບນ້ອຍເພິ່ນກະ ແຕ່ຍັງລົບບໍ່ທັນແລ້ວຢູ່. ອໍ ພີ່ນ້ອງເອີຍ ຍັງຫາຫຍ້າບໍ່ໄດ້ບໍ່ ຫຼືແນວໃດນີ້? ສົງໄສລາວເປີດອາກາດ ເປີດແອສົດ. ເປີດອາກາດ ຍັງມີລົມເຂົ້າບໍ່? ພີ່ນ້ອງເອີຍ ຈູດຂີ້ເຫຍື້ອໃຫ້ມັນງາມຄືເກົ່າເນາະ. ໂດຍ. ຫາໄມ້ຫາຕອກຈູດ. ຍັງຊິອະນາໄມກ່ອນ. ແມ່ນ. ຕອກຂີ້ເຫຼັກຄືຊິໄວ້ຢູ່ຫັ້ນແຫຼະ ເອົາໄວ້ເກັບກິນເນາະ. ເອົາໄວ້ເກັບກິນ. ມື້ໜ້າວ່າຊິໃຫ້ນ້ອງໄຊເກັບໃຫ້ກະລືມຊ້ຳພີ່ນ້ອງ ມື້ນັ້ນເນາະ. ບັດຮອບໜ້າຊິໃຫ້ນ້ອງໄຊເພິ່ນເກັບໃຫ້. ຂ້ອຍວ່ານ້າບ່າວຍັງບໍ່ທັນໄດ້ເມືອເດ້. ນ້າບ່າວເມືອບໍ່ໄດ້ບອກ. ຮອບໜ້າຢາກຊິເກັບເມືອແກງພີ່ນ້ອງເອີຍ. ແກງຂີ້ເຫຼັກກໍຍັງບໍ່ທັນກິນຈັກເທື່ອໄດ໋ ແກງຂີ້ເຫຼັກ. ນ້າບ່າວຍັງບໍ່ທັນໄດ້ກິນບໍ່? ຍັງ. ຈະເປັນຄົນບໍ່? ເອີ ມີຫອຍບໍ່ ພີ່ນ້ອງ? ມີຫຼາຍ. ຫອຍຈູບມີບໍ່? ມີ. ງົມເອົາໂລດແຫຼະ ບໍ່ຈອນເດີ ງົມເອົາໂລດ. ຫອຍຈູບນີ້ແຫຼະຫຼາຍ. ອໍ ຫອຍຈູບຫຼາຍບໍ່? ໂດຍ. ບໍ່ມີປີງບໍ່ນີ້? ນ້າບ່າວຢ້ານປີງເດ້. ບໍ່ມີ. ບໍ່ກ້າລົງ. ບໍ່ມີປີງ ມີແຕ່ງູ. ເດີ. ຄືນ້ຳເຊເຈົ້າໄປຫາປາ ບໍ່ມີປີງບໍ່? ບໍ່ມີ. ໂອ້ ຖ້າມື້ໃດນ້າບ່າວວ່າງເດີ ນ້າບ່າວມາເຮືອນຂ້ອຍ ເຮົາຊິແກງຂີ້ເຫຼັກເດີ. ອໍ ແກງຂີ້ເຫຼັກສູ່ກິນບໍ່? ແກງຈັ່ງໃດ? ເຂົາໃສ່ຫຍັງໃນແກງຂີ້ເຫຼັກ? ແກງເປັນບໍ່ ບໍ່ຈອນ? ບໍ່ເຄີຍແກງ. ມັງຄືກັນເລີຍ. ມັງຄືກັນແລ້ວບັດນີ້ເນາະ. ໜູເຮີບນີ້ແຫຼະ. ບໍ່ເຄີຍແກງຈັກເທື່ອ. ໂດຍ. ສະບາຍດີ. ຢາດີບໍ່? ຄອກໄກ່ນີ້ນະ. ຮະ? ບໍ່ແມ່ນຄອກໄກ່ບໍ່? ຄອກໄກ່. ເອີ ຄອກໄກ່ ນີ້. ບໍ່ແມ່ນ ຄອກໄກ່ນີ້ ຄືຄອກໄກ່ນະ. ງາມບໍ່? ຄືບໍ່? ໃບຕານໃນເພິ່ນສານ. ອໍ ໃບຕານເພິ່ນສານ. ອໍ ງາມ ງາມ. ກິນເຂົ້າແລ້ວແຫຼະ? ໂດຍ. ຄືຄອກໄກ່ນີ້ເນາະ. ບໍ່ຄອກໄກ່. ນ້ຳ ແຕ່ວ່າອັນນ້ຳອ້ອຍບໍ່ຈັກ ບໍ່ແມ່ນນ້ຳຕານບໍ່ຈັກ. ນ້ຳອ້ອຍປົນນ້ຳຕານເດີກັນ. ຄັນແມ່ນນ້ຳຕານສົດນີ້ ໂອ້ ແມ່ນ ຫອມເດ້. ຫອມເດ້ ຕານສົດນີ້ຫອມ. ແມ່ນ. ເພິ່ນຄູ່ມື້ນີ້ເພິ່ນ ເຄີຍກິນ ເຄີຍກິນຈາກຕົ້ນມັນນະ ປ້າ ຕອນເຂົາເຈົ້າກອງລົງມາຫັ້ນນະ. ແມ່ນໆ ແຊບເດ້. ກະເລີຍຫອມເລີຍເນາະ. ແຕ່ວ່າອັນນີ້ນ້ຳອ້ອຍປະສົມ. ແມ່ນ ຄູ່ມື້ນີ້ສ່ວນຫຼາຍກໍມີແຕ່ປະສົມຄູ່ມື້ນີ້. ຫາຍາກ. ເອົາເຮັດແຈ່ວນ້ອງໄຊ ແຈ່ວຫວານກິນກັບ ແມ່ນ ໝາກມ່ວງ ໝາກມ່ວງ ຕອນນັ້ນໝາກມ່ວງເປັນນີ້. ອໍ ນີ້ ນີ້ບໍ່? ແມ່ນ ແມ່ນ ນີ້ແຫຼະ. ເອົາໃສ່ໄດ້ບໍ່? ໄດ້. ໂອ້ ກໍໄດ້ແຫຼະເນາະ. ເຈົ້າປາດ ປາດ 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 ເອີ ເຈົ້າເຮັດເປັນສ່ຽງນ້ອຍໆ ນ້ອຍໆເດ້ ເຈົ້າກໍເອົາໄປບົດ ເອົາໄປຕຳ. ເອົາໄປຕຳ. ຄັນບໍ່ຢາກຕຳກໍຫຍ້ຳເອົາກໍໄດ້ ຫຍ້ຳ ຫຍ້ຳປູດລົງ ກິນຜູ້ດຽວ. ແລ້ວຄົນອື່ນບໍ່ເຫັນເນາະ ຄົນອື່ນບໍ່ເຫັນນຳ ກິນໄດ້. ເຮັດໃຫ້ຜູ້ອື່ນບໍ່ຕ້ອງເຫັນເດີ ບໍ່ເຫັນເດີ. ເອົານົມໃຫ້ລູກກິນຢູ່. ໂອ້ຍ ເອົາເນາະ. ຄືນັບມື້ນັບວັນແຫຼະພີ່ນ້ອງເອີຍເນາະ ເຮືອນນ້ອງໄຊພີ່ນ້ອງເນາະ. ໃຈກໍຢາກໃຫ້ມັນຮອດໄວໆພຸ້ນແຫຼະ ລາວວ່າວັນທີ 14 ເນາະ ຊິຂຶ້ນຢູ່ແຫຼະເນາະ. ເປັນລອບໄປກ່ອນເນາະ ໄຟກໍຍັງບໍ່ມາຊ້ຳ. ບໍ່ ໃນໃຈຂ້ອຍຢາກໃຫ້ເຮືອນ ຂ້ອຍຢາກຢູ່ໄວ ແຕ່ໃນໃຈຂ້ອຍນະ ຢາກໃຫ້ຂຶ້ນເຮືອນໄວ ແຕ່ອັນນັ້ນຄິດໄປຄິດມານະ ບໍ່ຢາກ ກໍຄິດໄປ ຄັນອັນນັ້ນ ຄັນຂຶ້ນໄວ ນ້າບ່າວກໍບໍ່ໄດ້ມາຫາຂ້ອຍອີກ. ໂອ້ຍ ນ້າບ່າວກໍມາຫາຄືເກົ່າ ນ້າບ່າວຊິໄປທາງໃດ ຢູ່ແຖວນີ້ແຫຼະ ຮັກແພງກັນຄືເກົ່າແຫຼະ. ໂດຍ. ທີມງານບໍ່ FC ກໍຢາກເບິ່ງເຈົ້າຄືເກົ່າຫັ້ນແຫຼະ. ແມ່ນ. ໂດຍ. ແຕ່ວ່າກໍຊິບໍ່ຮູ້ແຫຼະພີ່ນ້ອງເນາະ ຄັນວ່ານ້ອງໄຊອັນຂຶ້ນຢູ່ເຮືອນແລ້ວຮຽບຮ້ອຍ ແຕ່ວ່າຊິອາທິດໜຶ່ງເຫັນກັນໜຶ່ງວ່າຈັກ. ພໍແລ້ວ ຢ້ານນ້າບ່າວແລ້ວໄປ ຢ້ານນ້າບ່າວແລ້ວບໍ່ໄດ້ໄປຫາຂ້ອຍ. ເອີ ມັນບໍ່ຍາກດອກ ມັນບ້ານເຈົ້າມັນຢູ່ໃນແຄມທາງຢູ່. ແມ່ນ ມື້ໃດກັບງານເດິກກໍຊິແວ່ນອນເຮືອນເຈົ້ານີ້ແຫຼະ. ໂດຍ. ແມ່ນເດ້ ນອນກະຕອບ ນອນກະຕອບນີ້ແຫຼະ. ແມ່ນ. ບໍ່ ນອນເຮືອນຂ້ອຍກໍໄດ້ ໃຊ່ ມັນຈັ່ງເຢັນດີເນາະ. ຫຼັງຫຍ້ານີ້ຄັກແບບໜຶ່ງເນາະ ແບບວ່າ ແມ່ນ ມັນເຢັນ ມັນບໍ່ໄດ້ຮ້ອນຄືສັງກະສີເດ້ພີ່ນ້ອງ. ສັງກະສີແລ້ວມັນຊິແບບວ່າມັນຖືກແສງແດດແລ້ວບໍ່ ມັນຈີ້ເຮົາຢູ່ລຸ່ມພີ້ແຫຼະ ຮ້ອນ ຄັກປັນຫຍັງ. ເຈົ້າຂຶ້ນໄປເບິ່ງວ່າທາງເຮືອນເຈົ້ານະ ໝ່ອງອັນນັ້ນນະ ໝ່ອງຫ້ອງນອນເຈົ້ານະ ໂຄດຮ້ອນ ເຫື່ອແຕກຈ້າໆໂລດແຫຼະ. ນ້າບ່າວຂຶ້ນແລ້ວບໍ່? ໂອ້ ບໍ່ຂຶ້ນ ນ້າບ່າວກໍຮູ້ແລ້ວ ຂະໜາດນ້າບ່າວ ບໍ່ຢາກຂຶ້ນດອກ ຢູ່ນັ່ງຢູ່ແຖວນັ້ນກໍຍັງເຫື່ອອອກເຜືອກໆແຫຼະ. ໂອ້ຍ ເດືອນ 4 ເດືອນ 5 ຍັງບໍ່ໄດ້ເວົ້າພີ່ນ້ອງເອີຍເນາະ. ເຈົ້ານອນນີ້ເຈົ້າຕ້ອງເປີດໜ້າຕ່າງໂລດ. ເປີດໜ້າຕ່າງຢ້ານຜີກະຈົກ. ເອີ ແມ່ນແລ້ວເນາະ. ກ່ອນຜີຊິຫຼອກເຈົ້າ ໄກແນ່ດອກ ເຮືອນເຈົ້າສູງຢູ່. ໂດຍ. ບໍ່ໄດ້ອັນນັ້ນ ມັນບໍ່ໄດ້ຕ່ຳ ຜີກໍບໍ່ມາດອກ. ມັນຢ້ານເຈົ້າ. ບໍ່ ຜີນະ ແຖວນີ້ມີຫຼາຍ. ຮະ ຜີໃສມີຫຼາຍ ເຈົ້າເຫັນຢູ່ບໍ່? ເຄີຍເຫັນແລ້ວບໍ່? ຢ້ານຄົນດີກວ່າ. ເອີ ເດ້ ຢ້ານຄົນເດ້. ນ້ອງດາວຢ້ານຄົນ. ຢ້ານເຮັດຫຍັງ ຄົນຄືກັນ. ເອົ້າ ຢ້ານຜີນີ້. ນ້ອງໄຊຢ້ານຜີ. ເຄີຍເຫັນຈັກເທື່ອນ້ອງໄຊ? ຮະ? ເຄີຍເຫັນຜີຈັກເທື່ອລະ? ຍັງບໍ່ເຄີຍເຫັນ. ເຄີຍເຫັນແຕ່ໃນໂທລະສັບນັ້ນແຫຼະ. ເຫັນກໍລອຍໂທລະສັບນະ. ຕັ້ງແຕ່ເກີດມາບໍ່ເຄີຍເຫັນຜີ. ບໍ່ມີໃຜເຫັນດອກ. ນ້າບ່າວເຄີຍເຫັນບໍ່? ເຄີຍ ບໍ່ເຄີຍເຫັນ ແຕ່ວ່າເຄີຍແບບຜີຫຼອກ ແບບມີສຽງຊື່ໆເດ້. ແຕ່ວ່າເຮົາໄປທົ່ງນາແລ້ວແບບ ມັນໄອໃສ່ຫັ້ນນະ. ອໍ ແບບນັ້ນເຄີຍຢູ່. ເຮັດ ເຮົາແນມຫາຄົນ ຄືວ່າບໍ່ໄດ້ມີຄົນຫັ້ນນະ. ຈັກອັນນີ້ ຈັກວ່າຫູເຮົາຜາດ ຫຼືວ່າຈັ່ງໃດກໍບໍ່ຮູ້ດອກພີ່ນ້ອງເນາະ. ນ້າບ່າວໄດ້ເຄີຍເຫັນບໍ່? ບໍ່ເຄີຍ ເຄີຍແຕ່ຜີຫຼອກ. ອໍ ແຕ່ບໍ່ເຄີຍເຫັນແບບເປັນໂຕເປັນຫຍັງ. ຂ້ອຍເຄີຍເຫັນ. ເອົ້າ ແບບໃດນ້ອງດາວ? ແທ້ ຄັນຄົນອື່ນບໍ່ເຊື່ອກໍຢ່າ. ເວົ້າດູນ້ອງດາວ ເຫັນແບບໃດ ເຫັນແບບໃດ? ຂ້ອຍຢາກຟັງ. ຕອນແມ່ຂ້ອຍເສຍ ຂ້ອຍຂໍຄຳອະນຸຍາດເດີພີ່ນ້ອງເບິດທຸກຄົນ ຂ້ອຍຍໍແມ່ຂ້ອຍອອກ ແມ່ອອກໄປຖ່າຍ ຂ້ອຍໄປນັ່ງນີ້ ນັ່ງບ່ອນ ຕອນເດິກແລ້ວ ຂ້ອຍນັ່ງບ່ອນທາງນີ້ແມ່ນເຮືອນຄົວ ທາງນີ້ແມ່ນເຮືອນໃຫຍ່ເຮົາ ນັ່ງເຄິ່ງກາງຫັ້ນ ຂ້ອຍຫຼຽວເບິ່ງແບບນີ້ ແບບ ຈັກຊິວ່າແນວໃດ ບ່ອນນີ້ ບ່ອນເທິງເຮືອນ ເກີຍນີ້ບໍ່? ແມ່ນ ເປັນເກີຍແບບນີ້ບໍ່? ໂດຍ ແລ້ວກໍຂ້ອຍຫຼຽວເບິ່ງ ເຫັນມັນເຮັດແບບນີ້ໃສ່ຂ້ອຍ. ເຫັນແບບງ່ຽງຄໍໃສ່ບໍ່? ແມ່ນ ງ່ຽງຄໍໃສ່ແບບນີ້ເລີຍ. ແມ່ນ ຂ້ອຍນະເຮັດແບບນີ້ອີກ ເຮັດຕາແບບນີ້ ເຮັດຂະຍີ້ຕາໃສ່ເບິ່ງກໍ ແມ່ນ ເຫັນຄືເກົ່າ. ເຫັນຄືເກົ່າ ຈັ່ງໃດຂ້ອຍເບິ່ງໃຫ້ແມ່ຂ້ອຍ ເບິ່ງອີກສາມເທື່ອ ເຫັນຢູ່ຫັ້ນແຫຼະ. ໂອ້ ເຈົ້າບໍ່ໄດ້ພາງຕານອນຕິ? ບໍ່. ຈັກໂມງ ຈັກໂມງ? 11 12 ໂມງ. 11 12 ໂມງກາງຄືນ. ບໍ່ໄດ້ນອນເລີຍໃດ໋ ແມ່ເຮົາເປັນໄຂ້. ແມ່ເຈົ້າເປັນໄຂ້ ເຈົ້າເບິ່ງແມ່ເຈົ້າ. ເຈົ້າເບິ່ງແມ່ເຈົ້າ. ແມ່ນ ໃນເຮືອນ ແລະຢູ່ໃນເຮືອນເຈົ້າເອງ. ແມ່ນ. ອໍ ເພິ່ນເວົ້າ ອັນນັ້ນແຫຼະຜູ້ຊິມາຮັບແມ່ເຈົ້າໄປ. ອໍ ເປັນຜູ້ຊາຍ ຂ້ອຍເຫັນ ເປັນຜູ້ຊາຍ. ແມ່ນ. ເຈົ້າມັນທຸກຄົນບໍ່? ເປັນຜູ້ຊາຍສູງ. ເປັນຜູ້ຊາຍສູງ ແລ້ວກໍບໍ່ໄດ້ແບບ ອັນ ບໍ່ໄດ້ໃສ່ຫຍັງບໍ່? ຕາໃຫຍ່. ແມ່ນ. ຕາໃຫຍ່ ແລ້ວກໍມີອີ່ຫຍັງ? ມືດເບິດເທົ່ານັ້ນ ເຫັນແຕ່ຕາໃຫຍ່. ເຫັນແຕ່ຕາໃຫຍ່ຢ່າງດຽວ. ໂດຍ. ຕາສີແດງ. ຄັນເຫັນເທື່ອດຽວຊິວ່າຕາຝາດ ອັນນີ້ສາມເທື່ອ. ສາມເທື່ອກໍຍັງເຫັນຄືເກົ່າ. ເຈົ້ານັ່ງກັບໃຜຊະ? ເຈົ້າຢູ່ກັບໃຜ? ຢູ່ພໍ່ ແລ້ວກໍອ້າຍ ເອື້ອຍໃພ້ເຮົາຢູ່ທາງໃນ ຂ້ອຍຜູ້ດຽວຢູ່ທາງນອກ. ກັບລຸງເຫຼີມນີ້ບໍ່ ຫຼືວ່າແນວໃດ? ແມ່ນ. ຂ້ອຍຈົນໂຍກໄປທາງບ້ານຢູ່ໃນປະຕູຫັ້ນເລີຍ ກອດອ້າຍຂ້ອຍວ່າ ເອີ ຂ້ອຍເຫັນຜີ ເຫັນຜີ ຈັກໃຜມານັ່ງຢູ່ຫັ້ນ ຈັກຜີຈັກຄົນ. ອີ່ພໍ່ກໍແລ່ນໄປເບິ່ງ ບໍ່ເຫັນໃຜ. ອໍ ຕອນນັ້ນຢ້ານແມ່ນແຫຼະ ເພິ່ນມາບອກເຈົ້າແຫຼະນັ້ນນະເນາະ. ແຕ່ວ່າສອງສາມມື້ແມ່ ແຕ່ກ່ອນນະຂ້ອຍເຫັນ ພີ່ນ້ອງເນາະ. ບໍ່ເຄີຍເຫັນເດ້ຜີ ແຕ່ຂ້ອຍມີແຕ່ເຫັນເງົາ. ເປັນຍົມມະທູດຈັກ. ເຫັນນະດີ. ເຫັນຕາເພິ່ນໃຫຍ່ເນາະ. ໂດຍ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກັນເນາະ ນີ້ກໍມາອັບເດດເຮືອນນ້ອງໄຊ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນເນາະ. ເພິ່ນກໍກຳລັງເທພື້ນພີ່ນ້ອງເອີຍ ຊ່າງເພິ່ນກໍຫາກໍມາເຮັດມື້ແລກເນາະ. ເພິ່ນກໍພັກທ່ຽງກິນເຂົ້າກິນນ້ຳພີ່ນ້ອງເອີຍ ເພິ່ນກິນເຂົ້າກິນນ້ຳແລ້ວ ເພິ່ນຈັ່ງຊິມາລຸຍຕໍ່ພີ່ນ້ອງເອີຍ. ແລະດຽວຍາມແລງພຸ້ນລະພີ່ນ້ອງເອີຍ ຊິມາພາເບິ່ງນ້ອງໄຊກັບພໍ່ເພິ່ນເນາະ ເພິ່ນຂຸດຄະນານຜັກ ຊິປູກຜັກປູກຫຍັງລະພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ກໍບ່າວຈອນກໍຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີ. ກໍຝາກກົດໄລ ກົດແຊ ກົດຕິດຕາມ ແລະເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.